ສະບາຍດີຕອນເຊົ້າ. ດຽວນີ້ພວກເຮົາກະໄດ້ຢູ່ບ້ານຂອງມິສເຕີລັດ ຢູ່ບ້ານປາກທາງ. ສະບາຍດີ ສະບາຍດີ Good morning. ສະບາຍດີອາໂຈ້. ມື້ນີ້ອ້າຍເຮັດວຽກຈັກ 2 ຊົ່ວໂມງເດີ. ພາກັນກິນເຂົ້າກິນຫຍັງກ່ອນໂລດ. ໂອເຄ. ມື້ນີ້ຫ້ອງແຖວ ເຊັກບິນຫ້ອງແຖວ. ໂອ້ ເພິ່ນຊິໄດ້ເຮັດວຽກປະມານ 2 ຊົ່ວໂມງ. ເອີ ຈຸໂຕພາກັນກິນເຂົ້າກິນຫຍັງເລາະຫຼິ້ນໂລດ. ໂອເຄ Thank you, thank you. ອັນນີ້ກະ ຈັກໜ່ອຍກະຊິໄດ້ກິນ breakfast. ກິນອີ່ຫຍັງນີ້ນະ? ບັງຄະລາມ. ບັງຄະລາມ. ໂອ້ Just woke up. Need something in my tummy. ຫາກໍຕື່ນນອນ. ມ່ວນບໍ່ເຈົ້າ? ໂອເຄຢູ່. ແຕ່ລະມື້ເພິ່ນກະລົມກັບລູກເນາະ ຢູ່ອາເມລິກາ. ອໍ ທຸກເຊົ້າ. ຕື່ນເຊົ້າມາເປັນການກາງຄືນຄືເກົ່າ ກາງຄືນຄືເກົ່າ ເປັນຕອນເຊົ້າເຮົາ. ຕອນນອນເຮົາເປັນຕອນເຊົ້າຂອງເຂົາ. ອັນນີ້ຕາມ eating dinner right now, United States. ກິນ dinner ກິນຕອນເວັນເນາະ. ແຕ່ວ່າທຸກມື້ເນາະ ອັນໄດ້ລົມກັບລູກເນາະ ກະດີຢ່າງໜຶ່ງ. ໄດ້ເວົ້ານຳເຂົາ ໄດ້ເຫັນໜ້າເຂົາ. ໂຕເຂົາບໍ່ໃຫຍ່ ເຂົາໃຫຍ່ ເຂົາກະເຫັນ ເຂົາແບບ ຊ່າງຊິໄດ້ເຫັນກັນເນາະ. I don't know when ຊິໄດ້ເຫັນກັນອີກ ປີ 2 ປີ 5 ປີ ບໍ່ຮູ້ເລີຍ. ມັນຍາກແບບນັ້ນແຫຼະ. When you gotta come see daddy, huh? When you gotta go come see daddy? Huh? I don't know. I don't know. Yeah, I don't know. Where's my Kimberly at? Where she went? Oh, baby Kim. ຕ້ອງໄດ້ຖ້າໃຫ້ລູກມາຢາມແລ້ວເນາະ. ເພາະວ່າພໍ່ໄປຢາມບໍ່ໄດ້ເດ້. ພໍ່ໄປຢາມ ພໍ່ໄປຢາມອາເມລິກາບໍ່ໄດ້. ອັນນີ້ຊິເປັນອາຫານປາ ອາຫານປາຂອງເພິ່ນ. ເບິ່ງເດີ ຊິເກືອປາໃຫ້ເບິດທຸກຄົນໄດ້ເບິ່ງເນາະ. ມີອັນນະ ມີລຸ້ນໃຫຍ່ກັບລຸ້ນນ້ອຍ. ໂຕນີ້ເປັນລຸ້ນນ້ອຍ. ໂອ້ ໝໍນີ້ນອນຂວາງເວີຍ. ຈັ່ງແມ່ນມີຄວາມສຸກເກີດເປັນໝານີ້ນະ. ເກີດເປັນໝາມີຄວາມສຸກໄດ໋ນີ້. ມີແຕ່ຊີວິດກໍມີແຕ່ຖ້າກິນແຫຼະເນາະ. Look at fish. We about to feed the fish, Sam. ເກືອປາ. Yeah, about to feed the fish. Look at this. See all the fish coming? Whoa. Look at that. Oh, okay. You want, look at cancer. See, if you come live with daddy, you come stay here with daddy, daddy gonna have a pond like this. And you gonna have fish. You guys wanna live like this? Huh? You guys don't wanna live like this? Huh? Look at. If you get hungry, you could get the fish for the pond and eat them. Where's Cancer, guys? Cancer? ມີປາຫຼາຍໂຕ. ເພິ່ນມີປາກົດ ປານິນ ປາຫຼາຍແບບ. ປານີ້ຄືຊິມັນດີເນາະ. You see it, sir? It's a lot of fish, huh? What is the guy eating? ບ້ານຂອງເພິ່ນກໍຊິຢູ່ບ້ານນາທ່າງ່ອນ. ໄກເຕີບເນາະ. ໄກເຕີບ. ຄັນລົດຕິດກໍຊົ່ວໂມງ ຊົ່ວໂມງປາຍພຸ້ນລະເນາະ. ເພິ່ນໄປຢູ່ພຸ້ນຄົນດຽວ ງຽບໆ ກໍເລີຍ ບ້ານນາເນາະ ບ້ານ ສົມຊື່ອີ່ຫຼີ ບ້ານນາ. ສົມຊື່ ບ້ານນາ ບ້ານອອກແບບນອກເລີຍ. ບ້ານນອກເລີຍ. ບ້ານນອກແທ້ໆເລີຍເພິ່ນ. ອັນຢູ່ນີ້ກໍບ້ານນອກຄືກັນ ຫາກແຕ່ວ່າມັນກໍມີວິວງາມເດ້ ຊີດີ. Just the section only. ມັນ ຢູ່ພີ້ມັນມີຫຼາຍຄົນ ມີໝູ່ມີຫຍັງ. ບໍ່ເຫງົາ. ບໍ່ເຫງົາ. ບໍ່ເຫງົາ ບໍລິສັດກໍງາມອີກ. ໝາກໄມ້ ຕົ້ນໝາກໄມ້ຫຼາຍ. ພຸ້ນລະ ອີກບາງເທື່ອອີກ 3-4 ເດືອນພຸ້ນລະ ຈັ່ງຊິໄດ້ກິນໝາກມ່ວງນະ. ໝາກມ່ວງ ໝາກໄມ້ ຫຼາຍຢ່າງຢູ່ນີ້. ມ່ວງສົ້ມເນາະ. Yeah, my house got a lot too. Every tree over there ສີ່ຫ້າຕົ້ນຢູ່ເລີຍ. ມ່ວງຫຼາຍເດ້ ໝາກມ່ວງ ໝາກສີດາ ໝາກຂາມອີກ. ໂອ້ ກິນແຈ່ວຄັກ. ເຈົ້າມາຢູ່ລາວນີ້ ອັນຈັກເດືອນລະນີ້? 3 ເດືອນແລ້ວເດ້. 3 ເດືອນເນາະ. Yeah. ໂອ້ ລຶ້ງແລ້ວບໍ່ລະ? Yeah ລຶ້ງນະ ມັນກະບໍ່ຮູ້ທາງແລ້ວ ບໍ່ມີລົດ ບໍ່ກ້າຂີ່ລົດຈັກ. ສ່ຽງໂພດເລີຍ ບໍ່ຢາກ don't wanna risk my life. ເຫັນລົດຕຳກັນຫຼາຍ. ຖ້າເອົາລົດພຸ້ນແຫຼະ ຖ້າພໍມີເງິນຊື້ລົດພຸ້ນແຫຼະ. ລົດໃຫຍ່ຫວາ? ລົດໃຫຍ່. ພໍ່ວ່າຊິລົງມາເບິ່ງໃຫ້ຢູ່ ເດືອນ 12 ນີ້. ໂອ້ ພໍ່ເຈົ້າຊິມາຢາມ? ມາຢາມເບິ່ງລົດໃຫ້ເລີຍ. ໂອ້ ພໍມີລົດຂີ່ໄປ. But this week I probably go get my license, my Lao license. ໂອ້ ໄປເສັງເອົາ ໄປຊື້ເອົາ ຈັ່ງຂັບລົດໄດ້. The insurance here is pretty cheap. Say a year they pay like 200 ເງິນລາວ ເງິນອາເມລິກາ. 200 ໂດລາປີໜຶ່ງ. ປີໜຶ່ງ. Yeah. ໂອ້ It's pretty cheap, right? Then compared to the United States, you pay like 200 a month buy a brand new car. Two or 400 a month. Yeah, ຢູ່ອາເມລິກາ I pay 150 a month. Yeah, see? But over here, you pay one a year. 150 a month ລະ ເຮົາມີລົດເກົ່າເດ້. ລົດເກົ່າ. ລົດເກົ່າຈ່າຍເດືອນໜຶ່ງ 150 ປະກັນໄພ. ປະກັນໄພ. ຢູ່ລາວມັນກະດີຢ່າງໜຶ່ງ cost expensive ມັນກະບໍ່ມີຫຼາຍ ບໍ່ມີຈ່າຍຫຼາຍຫັ້ນນະ. You don't pay tax or nothing. ຈ່າຍໄປໂລດ. So ແຜນຂອງເຈົ້ານີ້ what's your plan? ເຈົ້າຊິເຮັດອີ່ຫຍັງຕໍ່ໄປນີ້? ຫາວຽກຫາງານບໍ່ ຫຼືວ່າຈັ່ງໃດ? So try to start my own something. Start a little something. But it's not now yet. My sister want me to relax right now. ບໍ່ຢາກຄິດຫຼາຍ. So here in a couple more months, just ເອື້ອຍອີ່ຫຍັງກໍຢູ່ອາເມລິກາພຸ້ນຕິ? Yeah, yeah, ຢູ່ອາເມລິກາ. ໂອ້ Yeah. ຢູ່ອາເມລິກາເບິດແລ້ວເນາະ? Yeah, everybody. Family. ເປັນ citizen ເບິດ except my ແລ້ວ ໂຊກບໍ່ດີ. ໂອ້. Except me. Everybody, my mom, dad ເບິດເລີຍ ເນາະ. ເຮົາໂຊກບໍ່ດີ. ຄົນເຂົາບໍ່ໄດ້ເກີດຢູ່ລາວອີກ. ບໍ່ຮູ້. ໄປອາເມລິກາກໍແຕ່ນ້ອຍ. ໂອ້. ໄປອາເມລິກາແຕ່ນ້ອຍ ເກີດຢູ່ສູນເນາະ? ເກີດຢູ່ສູນ. ສູນອຸບົນບໍ່ເຈົ້າວ່າ? ແມ່ນ ສູນອຸບົນ. ສູນອຸບົນ 90 90 ກໍໄປອາເມລິກາເລີຍ. 90 ພຸ້ນ. ບໍ່ເຄີຍຢູ່ປະເທດລາວເນາະ. First time. First time. ແລ້ວກໍ I like it. Like it ຄືຮອດລູກນີ້ that's the only thing. ມັກຢູ່ ຫາກແຕ່ວ່າຄິດຮອດລູກ ຄິດຮອດເມຍ. ແຕ່ລະມື້ແຫຼະເນາະ ແຕ່ລະເຊົ້າເພິ່ນກໍໂທຫາລູກ ເວົ້າກັບລູກ. Especially my daughter ຜູ້ຍິງ ລາວກໍຕິດພໍ່ເລີຍຜູ້ຍິງ. ຈັກປີເພິ່ນ? 8 ປີ. 8 ປີ. Yeah ເພິ່ນຕິດພໍ່. ອັນ I raised her ຕອນຍັງນ້ອຍ. ຜູ້ຍິງຜູ້ຊາຍຈັກຄົນນະ? ຊາຍສາມ. ຜູ້ຊາຍສາມ ຜູ້ຍິງໜຶ່ງເນາະ. ໂອ້ ຜູ້ຍິງອາຍຸ 8 ປີ ຕິດພໍ່ອີກ. ຕິດພໍ່ຫຼາຍ ມີແຕ່ເພິ່ນນະໂທມາ. ໂອ້. Oh, she's the one that called me. ໂອ້ ເພິ່ນກໍໂທມາຫາພໍ່ເລື້ອຍໆເນາະ. ແມ່ນ. ຄິດຮອດພໍ່. I miss you, Daddy ເພິ່ນວ່າ. ກໍ Wish you was here. If you was here, what we gonna be doing? What's wrong with your phone? You got eating or what? ຮະ? ອັນນີ້ລະ ຄົນເຄີຍຢູ່ເຄີຍກິນນຳກັນທຸກມື້ເນາະ. ແມ່ນ. ລູກຂອງເພິ່ນ. You guys go eat or what? You want Daddy to hang up on you? Does Timmy want to talk to Daddy? What happened, son, huh? You guys busy eating or what, huh? Your hand is all dirty, princess. ເພິ່ນກໍມີແບບຫ້ອງນ້ຳ ມີປາຫຼາຍ. ເອົ້າ ໝໍນີ້ ໂອ້ ເປື້ອນລະມາໂດດໃສ່. ໂອ້ ເນາະ ໂອ້ ມັກຫຍອກ. ຢ່າເດ້ ປຽກເບິດນີ້ ພຸ້ນນະ ໄປລົງນ້ຳມາແລ້ວໄປມາໂດດໃສ່ໝູ່ໄດ້ໝໍນີ້ນະ ໝາໂຕໃຫຍ່. ເປັນໄດ້ເນາະ ເປັນອາຫານເຊົ້າມື້ນີ້ ອາຫານເຊົ້າ ອາຫານເຊົ້າຂອງພວກເຮົາ. ມາ You eat a lot now or just No, I don't eat much. ເພາະວ່າມາລາວນີ້ ມີອາຫານຫຼາຍເດ້ you know, I eat little bit at a time. ບາງເທື່ອກິນນີ້ແລ້ວ ແລ້ວອອກໄປຫຼິ້ນນອກ ເຫັນແລ້ວຢາກອີກ. Yeah. ໝາກໄຂ່ລາມ all this snack. Yeah. Like a snack. ອີຫຍັງນີ້ ອີຫຍັງ ອັນ ຜັກອີຫຍັງນີ້ນະ. ເອາະຊີ້ນໝູໃສ່ຜັກ. ຊີ້ນໝູໃສ່ຜັກ. ອັນແມ່ບ້ານເພິ່ນແຕ່ງເດ້ທຸກມື້. ຕັກກັບນ້ຳລາຍເຫີຍເລີຍນີ້ນະ. Yeah. ມາຢູ່ລາວຕຸ້ຍເລີຍນີ້ນະ. ມັນຄ່ອຍມາຢູ່ເປັນພີ່ຂຶ້ນເດ້ ທ້ອງຢູ່ຊິແຕກເລີຍເນາະ. You want a juice on it? Yeah, it's good. Good, yeah. ໂອເຄ ບັດນີ້ພວກເຮົາກໍຊິມານັ່ງກິນຢູ່ ກິນນ້ຳພີ້ລະ. ພັດລົມ ພັດລົມ running solar system. ວິວງາມ ກິນເຂົ້າກໍຄືຊິແຊບນະ. ມາຊີມລອງເບິ່ງອາຫານແມ່ບ້ານເພິ່ນເຮັດຕອນເຊົ້າ. ມື້ນີ້ນັ່ງກິນກັບຄຳ ມິສເຕີ ລາດ ເພິ່ນໄປເຮັດວຽກ ເພິ່ນໄປເຮັດວຽກໜ້ອຍໜຶ່ງ. ມິສເຕີ ລາດ ນີ້ເພິ່ນໂຊກດີ ມີຄົນເຮັດກິນໃຫ້ກິນທຸກມື້. ກະເພົາເນາະ. I gotta look for food to eat. What you want? More lifestyle. ທຳມະດາເຈົ້າກິນຫຍັງທຸກມື້? ກິນເຂົ້າຫັ້ນແຫຼະ ກິນເຝີ ກິນເຂົ້າປຽກ in the morning. ອາຫານທິມທາງບໍ່? Yeah. But for most of the morning, I eat my own. I make my own oatmeal. I eat oatmeal in the morning and ຕົ້ມໄຂ່ ໂອ້ To protein. Get protein up. Yeah. Work out ເດ້. You gotta eat a lot of carb, a lot of protein to build muscle. Yeah. Oatmeal, peanut butter, protein high. So you join the gym in Laos? Yeah. Oh, nice. Gym ງາມ. ຈ່າຍເປັນເດືອນບໍ່? ເປັນເດືອນ yeah. ເດືອນເທົ່າໃດ? 25 ດອນອາເມລິກາ. ເປັນເງິນລາວເປັນ 500,000 in Lao money. ໂອ້ That's $25. It's not bad. I mean, they got a year one too. A year you pay like 150, 3,500,000. ໂອ້ A whole year. But I just do it for a month 'cause I don't know if I'm gonna be there for a while or if I find some location closer to my house. I find a gym close to my house, but ມັນ it's too crowded. ມັນຫຼິ້ນບໍ່ມ່ວນຫັ້ນນະ. It's not organized like the one I'm at right now. Yeah. ມັນຫຼິ້ນຍາກ. It's cheaper and it's a lot of people. It's a lot of people ແຕ່ມັນຍາກ equipment ກັນ. I rather pay a little more and then, you know, don't gotta worry about what I gotta work out today. Yeah. If I got equipment I wanna work out and this guy was in there, next person in there, it's so crowded. ໄປຫາໝ່ອງໂຕ look for a little expensive and less people, so you could have your own time. What about you, Joe? Start hitting the gym, ເຮົາເຖົ້າ take care of your body. Yeah. Take care of yourself. If something happens to you, that's it, you know. Take good care of ourselves. Money come all the time. You just gotta ຫາເອົາ. But your life, if something happens to you, that's it, you know? Yeah. Work out, it help release stress too. Make you feel good about yourself, your body, your motivation, everything. What you do, weight? Yeah, I lift weight. I don't lift too heavy weight. I just lift enough just to build muscle. ກິນເຂົ້າກິນນ້ຳແລ້ວລະ ເຂົາໃຫ້ເຮັດຫຍັງບາດນີ້? ຮະ? ກິນເຂົ້າ ຕັດຄລິບ ຕັດຄລິບບໍ່? ຕັດຄລິບ ຕັດຄລິບວິດີໂອເນາະ. ເຮັດ reel ເຮັດ practice YouTube ກັບອ້າຍໂຈ້ຫັ້ນແຫຼະເນາະ ອ້າຍໂຈ້ສອນນີ້. ຄັນມີ question ກໍຖາມເນາະ. But yeah, I think I'm trying to figure it out. ເຮັດເທື່ອເລັກເທື່ອໜ້ອຍ trying to get my picture clear just like Joe did. Joe ລາວເຮັດງາມ. Been asking a lot, so teach me a lot. ເວົ້າເລື່ອງ YouTube ເນາະ. ໂດຍ. ອັນນີ້ ອັນນ່າ ພີ່ນ້ອງກໍຮູ້ແລ້ວເນາະ ອັນນີ້ຄຳ ເພິ່ນມາຈາກອາເມລິກາ ເພິ່ນກໍເປັນຄົນທີ່ຖືກອັນ deport ກັບປະເທດລາວ ແລະດຽວນີ້ເພິ່ນກໍຕັ້ງ YouTube ໃໝ່ ຊ່ອງຂອງເພິ່ນ Welcome Back Laos ເນາະ. Welcome Back Lao ແມ່ນ. Welcome Welcome ແລະ Cam ເປັນ Cam Cam ເປັນຊື່ເພິ່ນ. ຊື່ເພິ່ນ Well WEL ແລ້ວກໍ Cam KHAM ແລ້ວກໍ Welcome Back BACK Lao. ໂອເຄ LAOS. ຊື່ຕົວນີ້ for sure ແລ້ວແມ່ນບໍ່? For sure, yeah, yeah. This is probably gonna be my ຊື່ເລີຍແຫຼະ. ໂອເຄ ເພາະວ່າຕອນເຂົາບໍ່ໄດ້ ຍັງບໍ່ທັນ for sure ເນາະ ບັດນີ້ for sure ແລ້ວ. Yeah. Welcome Back Laos. Welcome Back Lao. ເດີພີ່ນ້ອງ ເພິ່ນຊິເລີ່ມຕັ້ງ YouTube ໃໝ່ ໃຫ້ພີ່ນ້ອງຕິດຕາມເພິ່ນເດີ subscribe ເພິ່ນແດ່. ໂດຍ. ເພິ່ນກໍ You could put under top. Yeah, yeah, I'll put your name or the link or Yeah. ເຂົາກໍຊິເອົາຂຽນຊື່ໃຫ້ພີ່ນ້ອງໄດ້ເບິ່ງເນາະ support ເພິ່ນແດ່. ໂດຍ. ໂຈ້ມາເບິ່ງນີ້ you want me to do like this? ງາມເລີຍ. Or you want the other side? Then ໄດ້ຢູ່ເທິງນຳກັນບໍ່? ເອີ ງາມຢູ່. ເອີ ກໍ ໄປຮຽນເຮັດອັນນັ້ນ ອາໂຈສອນນັ້ນນີ້ນະ ອາໂຈໄດ້ບອກເຮັດນີ້ນະ. ໄປເດີ ຄືຢູ່ວ່າ or smaller? Yeah. Very good. ຄື yeah ຄືຢູ່ but I think it'd be better ເອົາມາຮຽງກັນ. ມາຮຽງກັນ. Yeah. I'm gonna make it a little smaller. Yeah, make it smaller. Yeah. Yeah ໂຕນີ້ມັນນ້ອຍກໍໄດ້. Yeah. Okay. Deported but not defeat. Welcome back Lao. ຊ່ອງຂອງເພິ່ນ ຊ່ອງໃໝ່. ຊ່ອງໃໝ່ແມ່ນບໍ່? ໂອເຄ ເຊບ. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ເຮົາກໍຊິມີວິດີໂອໃໝ່ໆອອກມາໃຫ້ເບິດຄົນເບິ່ງອີກ ກ່ຽວກັບຢູ່ປະເທດລາວນີ້ແຫຼະ ເພາະວ່າດຽວນີ້ເຮົາກໍຍັງບໍ່ທັນໄດ້ເມືອເທື່ອ ກໍບໍ່ຮູ້ວ່າຊິເມືອມື້ໃດເນາະ ກໍຊິຢູ່ໄປດົນໆຫັ້ນລະ. ສຳລັບຄຳນີ້ ເພິ່ນກໍຢູ່ປະເທດລາວນີ້ເລີຍ. ເພິ່ນກໍໄດ້ຕັ້ງຊີວິດໃໝ່ ຕັ້ງຕົນຕັ້ງໂຕ. ດຽວນີ້ວຽກງານເພິ່ນກໍຍັງບໍ່ທັນໄດ້ມີເນາະ ອິນຄຳເພິ່ນກໍຍັງບໍ່ມີ. ເພິ່ນກຳລັງເລີ່ມຮຽນເຮັດຢູທູບ. ໂອເຄ ເຮົາກໍຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນ. ຂໍໃຫ້ພໍ່ແມ່ພີ່ນ້ອງຕິດຕາມເນາະ ຕິດຕາມຊ່ອງຄົນບ້ານນອກ ແລ້ວກໍຕິດຕາມຊ່ອງ Welcome Back Laos ກໍຊິເປັນຊ່ອງໃໝ່ຂອງຄຳ. ມີມື້ໜຶ່ງເພິ່ນກໍຊິໄດ້ສຳເລັດເນາະ ກໍຊິມີລາຍໄດ້ຈາກຢູທູບ ເພາະວ່າດຽວນີ້ເພິ່ນກໍຕ້ອງການເນາະ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.